ຳເລັດບາດນີ້. ເຂົ້າປູກສອງສອບ ການັ້ນກໍມີແຕ່ເຂົ້າກິນເພິ່ນນີ້ ລຽນໄວ້ລຽບຮ້ອຍ ຢູ່ໄຮ່ຢູ່ນາເພິ່ນ ສຳເລັດໝົດແລ້ວບາດນີ້. ເຂົ້ານາ ເຂົ້ານາປີ. ແມ່ນວ່າເພິ່ນຊິເຮັດນາແຊງອີກບໍ່ ຫຼືວ່າແນວໃດ. ສວນຜັກສວນຄົວກໍບໍ່ໄດ້ມີ ໂອ້ ມີແຄ່ໄປແລ້ວເດ້ ເພິ່ນປູກກາງເດີ່ນເລີຍ ເປັນຂຽວງາມ ຜັກເສີມອັນນີ້ ນີ້ເຕັມຢູ່. ມື້ນີ້ຊິໄດ້ໄປປັ່ນເຂົ້າ ເຂົ້ານ້ອງລິເນາະ ຢູ່ນາເພິ່ນ. ມື້ນີ້ໄປ FC ໄປເບິ່ງນານ້ອງລິເດີ ໄປເບິ່ງບ່ອນຢູ່ບ່ອນເຊົາເພິ່ນເນາະ. ພໍ່ແມ່ເພິ່ນກໍປະຈຳຢູ່ນາພຸ້ນແຫຼະ ຍັງບໍ່ທັນໄດ້ມີເຮືອນມີຊານເນາະ ປະຈຳຢູ່ນາ ບໍ່ໄດ້ເຂົ້າບ້ານ ພໍ່ແມ່ພີ່ນ້ອງເນາະ. ໄດ້ຍິນເພິ່ນວ່າຢາກເຮັດເຮືອນເຮັດຊານຢູ່ ກຳລັງພາກັນຫາເງິນຫາຄຳຢູ່ຕອນນີ້ເນາະ. ສຳເຮົາກໍມື້ນີ້ກໍໄປໂນດເຂົ້າໃຫ້ເພິ່ນແຫຼະ ມື້ນີ້ເປັນປິດງານກໍວ່າໄດ້ເນາະ ຫຼືວ່າຍັງຊິມີອີກກໍຍັງບໍ່ຮູ້ເນາະ ເພາະວ່າເລີ່ມໝົດໄປແລ້ວ ພໍ່ແມ່ພີ່ນ້ອງເນາະ. ກໍເຫາະໄປງານນາຂອງນ້ອງລິມື້ນີ້ເນາະ ນ້ອງລິ ນ້ອງພອນນະ. ສະຫວັດດີຄັບ. ກັບສະຫວັດດີ ແລ້ວກໍສະບາຍດີ FC ຢູ່ທາງປະເທດລາວ ແລ້ວກໍຢູ່ປະເທດໄທເນາະ ພໍ່ແມ່ພີ່ນ້ອງ. ສະຫວັດດີ FC ປະເທດໄທ ແລະ ຢູ່ຕ່າງປະເທດນຳເດີ. ມື້ນີ້ກໍຊິໄດ້ພາກັນໄປປັ່ນເຂົ້າເນາະ ຢູ່ສູງເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍອາກາດເຢັນແຮງເນາະ. ບັນຍາກາດໃນການເດີນທາງຂອງເຮົາມື້ນີ້ຈະຜ່ານພູຜາປ່າໄມ້ເນາະ ປ່າດົງດິບ ປ່າດົງໂຂກ ໄປນີ້ແຫຼະ ພໍ່ແມ່ພີ່ນ້ອງ. ນີ້ເນາະ ກໍຊິມີເສັ້ນທາງລົດທ່ຽວໄປມາຫາສູ່ກັນ ເສັ້ນທາງຫຼັກກໍວ່າໄດ້ເນາະ. ໂຕນີ້ອອກໄປເຊີເມືອງພີນ ອອກໄປເຊີພະລານ ອອກໄປເຊີທາງເລກ 9 ເນາະ. ໂຕນີ້ຈະຜ່ານໝູ່ບ້ານ ບ້ານທຳພະ ບ້ານກະລາງ ແວະມາຈາກຕັນໂກນ ຜ່ານໄປເຊີເມືອງຊົນ ພໍ່ແມ່ພີ່ນ້ອງ. ໂຢ ມື້ນີ້ບ່າວບາງກໍນັ່ງຢູ່ສູງເລີຍເດ້ ພໍ່ແມ່ພີ່ນ້ອງ ນັ່ງຢູ່ສູງສຸດຂອງລົດເລີຍແຫຼະ. ຫຼາຍຄົນນາເຂົາກໍແລ້ວແລ້ວ ພໍ່ແມ່ພີ່ນ້ອງ. ຕອນນີ້ກໍໄດ້ເດີນທາງໄປເນາະ. ລົມແຮງມາກ ພີ່ນ້ອງ ເບິ່ງເດີ ວັນໆໆ ໂອ້ ຢູ່ເທິງສູງເລີຍ. ເຮັດກ່ອນ ເອົາມາກະທັນກ່ອນ ເອົາມາກະທັນນີ້. ຫາກຊີວິດພໍເກີດມາກໍເປັນໜີ້. ມາເຊີເດັກນ້ອຍສອງຄົນອັນນີ້ ບໍ່ມາແຕ່ເຊີ ເອົາແລ້ວ ເບິ່ງດູຫັ້ນ ຂຶ້ນໄດ້ບໍ່? ມາເຊີໝໍນ້ອຍນີ້ ມາແຕ່ໃສ? ຫື? ເອົາແຫຼະ ເດັກນ້ອຍສອງຄົນອັນນີ້ມານຳ ຄົນປ່າເຂົາຈະໄປເສີນີ້. ອັນນີ້ຄືພວກຄົນປ່າມາຈັບເອົາຄົນປ່າ. ຮ້ອຍແນວພີ່ດູ ຍິ້ມ ເຍົາ ໄປ. ເຄີຍຂີ່ບໍ່? ເຄີຍຂີ່ຢູ່ບໍ່? ເອີ ເຄີຍຂີ່ບໍ່ ຖາມນີ້? ຮະ? ເຄີຍຂີ່ບໍ່ແບບນີ້ຮະ? ເອີ ເຄີຍຂີ່ຢູ່ໃສ? ເຄີຍຂີ່ ເຄີຍຂີ່ຢູ່ໃສ? ຮະ? ເຄີຍຂີ່ຢູ່ໃສ? ເຄີຍຂີ່ຢູ່ນີ້. ໂຢໂຢ ຊິອອກໄປປັ່ນເຂົ້າແຕ່ເພິ່ນນະມື້ນີ້. ອີຫຼີໄປນຳຮອດເຮືອນພຸ້ນບໍ່? ໂອ້ ໂງ່ກໍລັກເອົາມານະ. ໄດ້ເບິ່ງນຳກັນບັນຍາກາດຕໍ່ໄປພີ່ນ້ອງ ຂີ່ລົດໄປກັນ. ນີ້ເປັນທາງໄປເນາະ ແບບມີເດັກນ້ອຍສອງຄົນ ຈັກເຂົາພາກັນມາແຕ່ໃສ ວ່າມາແຕ່ໃສຫຳ? ຮະ? ມາແຕ່ໃສນີ້ຮະ? ມາແຕ່ເຮືອນ. ຮະ? ມາແຕ່ເຮືອນ. ມາແຕ່ເຮືອນບໍ່? ເອີ ແລ້ວລັດລົດໄປນຳບໍ່? ເອີ ລັດລົດໄປນຳເນາະ. ມື້ນີ້ເດ້ມາແຕ່ໃສ? ມາແຕ່ເຮືອນນຳກັນ. ເຮືອນນຳກັນພຸ້ນ. ເອີ ຢາກໄປໃສນີ້? ຊິອອກນາ. ອອກນາ ເພິ່ນຢາກອອກນາໄດ໋ນີ້ພໍ່ແມ່ພີ່ນ້ອງ. ໄປອອກນາແລ້ວເພິ່ນລັດລົດ ລັດຂີ່ລົດນຳນີ້ເນາະ. ໂອ້ ມາຕອນຍ່າງໄດ້ ຍ່າງຂຶ້ນມາ ບໍ່ຢ້ານບໍ່ ສອງຄົນບໍ່? ບໍ່ຢ້ານ. ໂອ້ ເຂົາຢູ່ປ່າເດ້ສອງຄົນນະນີ້. ໝໍນີ້ໄດ້ ບໍ່ຢ້ານບໍ່ໝໍນີ້? ຢ້ານ. ຢ້ານບໍ່? ເອີ ອ້າຍພາໄປແລ້ວໄປແມ່ນບໍ່? ເອີ ລະວັງໝາຈອກໄລ່ຄົບເດີ. ເອີ ເພິ່ນວ່າຕັດຜົມມື້ນະຄັກອີ່ຫຼີ. ວ່າໝໍນີ້ ຊົງຜົມກໍຄັກ. ໝໍນີ້ໄດ້ ໄມ່ໄດ້ຕັດບໍ່ໝໍນີ້? ເອີ ເປັນຫຍັງ? ບໍ່ຢາກຕັດ. ບໍ່ຢາກຕັດ. ຈະຕັດແລ້ວວ່າຜົມຍາວ. ມັນຍາວຈັກໜ້ອຍ. ຮະ? ມັນຍາວຈັກໜ້ອຍ. ເອີ ແລ້ວລະບໍ່ເຂົ້າຢູ່ນະ? ແລ້ວ ແລ້ວ. ສຸກໝົດແລ້ວ. ເອີ ກ່ຽວຢູ່ບໍ່? ກ່ຽວແລ້ວ. ກ່ຽວແລ້ວ. ເອີ ກ່ຽວເອງບໍ່? ແມ່ນຳ. ແມ່ນຳ. ເອີ ຄືໂຕກໍກ່ຽວບໍ່? ເອີ ເອີ ໂດຍລະວະ? ເອີ ໂດຍເດ້. ໂດຍ. ເອີ ໂອ້ ໝາຈອກກໍເຫັນບໍ່? ເຫັນ. ຫຼາຍບໍ່? ຮະ? ຫຼາຍນະ. ຄືມີປີ້ງກິນຊະ? ຮະ? ຄືມີຈັບມາປີ້ງກິນ? ໝາຈອກ. ຮະ? ບໍ່ຫານ. ບໍ່ຫານຈັບບໍ່? ເອີ ເຈົ້າ ຈັບໝາຈອກກິນແລ້ວແຫຼະ. ໃກ້ຊິຮອດນາເພິ່ນແລ້ວບໍ່ນີ້? ໃກ້ຊິຮອດແລ້ວບໍ່ນີ້? ຍັງແຫຼະ. ຍັງບໍ່? ໄກອີ່ຫຼີແຫຼະ. ໂອ້ ໄກອີ່ຫຼີເນາະ. ເອີ ໂອ້ ເປັນທາງຜ່ານພໍດີໄດ໋ນີ້. ເພື່ອຊິຮອດນາເພິ່ນນີ້ໄກເພິ່ນວ່າ. ດຽວຈັກເຫິງປານໃດແລ້ວຈັ່ງຊິຮອດພີ່ນ້ອງ. ຕິດຕາມເບິ່ງນຳກັນນີ້ແຫຼະ. ໂອ້ ເຂົາເຮັດໂຮເຮັດໂຊນໝົດພໍ່ແມ່ພີ່ນ້ອງ ທາງລົງ ໄກເຕີບຢູ່ເດ້. ເອີ ເຂົາໄປຊື້ແລ້ວ. ເອີ ເຈົ້າ ເອົາໄວ້ຢູ່ນີ້ເລີຍ. ມາຮອດນາໃສ່ເພິ່ນແລ້ວນີ້. ນີ້ພໍ່ແມ່ພີ່ນ້ອງ ຜູ້ນີ້ກໍເອົານ້ອງຜູ້ນີ້ເນາະ ວາລັດ ນະ ເປັນເລືອດຢານນີ້ແຫຼະນະ. ຈັບຊື່ໆນີ້ນະ ຈັບຊື່ໆນີ້. ມີໜາວບໍ່? ນຸ່ງເສື້ອ ນຸ່ງເສື້ອແຂນຍາວເດີ ໜາວເດີ ສະແງດເດີ ສະແງດໄດ໋. ອັດເຮົານີ້ ອັດໄວ້. ແມ່ນນຸ່ງຢູ່ບໍ່ຊົງນີ້? ຫື ນັ້ນ ເອີຍ ສະແງດ ໜາວ. ນີ້ລະ ຖ້ານ້ອງພິງໄຟອັນນັ້ນເນາະ ມາຮອດແລ້ວ ໄດ້ກຳມະກອນໃໝ່ສອງຄົນໄດ້ມາຮອດນາ. ໄປເລີຍ ພ້ອມຍໍກະສອບແລ້ວບໍ່? ຍໍກະສອບໄດ້ຢູ່ບໍ່? ມາຮອດນາແລ້ວເດ້ນີ້. ປາໄດ້ໄປເອົາແລ້ວປາຮະ? ໂອ້ຍ ຊິໄດ້ກິນເຂົ້າຢູ່ບໍ່ຊະ? ບັກຫຼາດ ຕຶກແຫຕິ ແລະ ຕຶກບໍ່ເປັນ ງົມ. ເອົ້າ ງົມກໍງົມໄມ່ໄດ້ ຕາຍຄັກມັນ. ອັນນີ້ກໍຄືຍັງອີກຊອກໜຶ່ງເນາະ ຍັງອີກ ກ່ຽວຂຶ້ນໄວ້ເທິງ. ຊິໄດ້ເອົາມາເສີບ່ອນນີ້ ໄມ້ເອົາອອກບໍ່? ປັ່ນຢູ່ນີ້ເນາະ. ດຽວນີ້ຊິໄດ້ຖອຍໄມ້ເນາະ ຖອຍແລ້ວກໍເອົາເຂົ້າໄມ້ເບິ່ງ ມາເບິ່ງເນາະ ເຂົ້າເພິ່ນໄດ້ຈັກສອບ. 2 4 6 8 10 12 14 14 ສອບ ພໍ່ແມ່ພີ່ນ້ອງ. ກໍຊິປັ່ນຕົວນີ້ອີກເນາະ ນັ່ງລົດໄຖກຳລັງມາຢູ່ຕອນນີ້. ເປັນເລີ ຄືຊິແລ້ວລະ ດີໃຈຢູ່ບໍ່? ຮະ? ດີໃຈຢູ່. ນ້ອງລິເພິ່ນຢູ່ພຸ້ນ. ສຳເລັດບາດນີ້ ເຂົ້າປູກສອງສອບ ການັ້ນກໍມີແຕ່ເຂົ້າກິນເພິ່ນນີ້ ເລັນໄວ້ຮຽບຮ້ອຍ ຢູ່ໄຮ່ຢູ່ນາເພິ່ນ ສຳເລັດໝົດແລ້ວບາດນີ້ ເຂົ້ານາ ເຂົ້ານາປີ. ບໍ່ຮູ້ວ່າເພິ່ນຊິເຮັດນາແຊງອີກບໍ່ ຫຼືວ່າແນວໃດ. ສວນຜັກສວນຄົວກໍບໍ່ໄດ້ມີ ໂອ້ ມີແຄ່ປານໃດເດ້ ເພິ່ນປູກກາງເດີ່ນເລີຍ ເປັນຂຽວງາມ ຜັກເສີມອັນນີ້ ນີ້ ອັນນີ້ເຮັດກິນຕຳບັກຫຸ່ງແລ້ວນີ້ ປັ່ນເຂົ້າແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ ກິນເຂົ້າກິນປາຢູ່ທົ່ງນາເນາະ. ກິນແລ້ວແລ້ວກໍຈັ່ງພາກັນເມືອເນາະ. ຕິດຕາມເບິ່ງ ກຳລັງຂູດ ກຳລັງຍຳກັນຢູ່ດຽວນີ້ເນາະ ຍຳໝາກຫຸ່ງ ຕຳໝາກຫຸ່ງແຊບໆ ຢູ່ທົ່ງນາເນາະ. ແດດກໍກຳລັງມາແຈ້ງມາຫຼອດ ປາດໂທ້ ແດດກໍພິລຶກວ່າແດດເດ້. ແລ້ວລະເນາະ ນາເພິ່ນກໍໄດ້ກິນເຂົ້ານຳກັນ ພໍ່ແມ່ພີ່ນ້ອງ ຊ່ອຍກັນມື້ນີ້ ເຕີປານໃດເດີ ເຕີປານໃດ ເຕີປານໃດ ບັກລອຍ ບັກລອຍ ມາໄດ້ ອ້າວ ກິນແຕ່ໄດ້ 12 ໂມງພຸ້ນ 12 ໂມງ ໂອ້ຍ ເງິນບໍ່ໄດ້ ບໍ່ໄດ້ເລີຍ ວ່າໄດ້ເງິນ ບັກລອຍ ບັກລາງເພິ່ນບໍ່ກິນ ໄປກິນມາມ່າ ໂອ້ຍ ເຈັບມືວ່ະ ເຂົ້າຕຳບັກຫຸ່ງ ເຂົ້າລວກໝີ່ເດີ ນີ້ໆ ແມ່ມໆໆ ອ້າຍເພິ່ນປ້ອນ ເພິ່ນມີກິນເດ້ນີ້ ກິນລວກໝີ່ສາມສີ່ຄົນ ເພິ່ນອີ່ມໄປນີ້ແຫຼະ. ອ້າຍປ້ອນມີກິນ ແມ່ປ້ອນກິນ ນ້ອງກໍໄດ້ ນີ້ ເຂົ້າໝົດ ມັນຍັງ ກິນລວກໝີ່ຫຼາຍຄົນກໍແຊບ ພໍ່ແມ່ພີ່ນ້ອງ.